ບາຍດີທ່ານພໍ່ແມ່ພີ່ນ້ອງ ຕະຫຼອດທ່ານຜູ້ຊົມທາງບ້ານທີ່ຮັກແພງທຸກທ່ານ. ຂ້ານ້ອຍ ດຣ. ຄຳພາ ສີລາວົງ. ສະບາຍດີພໍ່ແມ່ພີ່ນ້ອງທີ່ຮັກແພງທັງຫຼາຍ. ຜູ້ຂ້າຊື່ວ່າ ດຣ. ທອງວັນ ນູລິນ. ທາງດ້ານ ເພາະວ່າມາເບິ່ງແລ້ວນີ້ ເດືອນ 2 ນີ້ມັນຊິເປັນປະເພນີທີ່ເຮົາເຄີຍເຮັດມາຈັ່ງຊັ້ນຊື່ໆ ແຕ່ວ່າທາງພະພຸດທະສາສະໜາມີຄວາມຫຍຸ້ງກ່ຽວກັນແນວໃດ? ທາງພຸດທະສາສະໜານີ້ກໍມີການກ່ຽວຂ້ອງກັນ ເພາະວ່າມັນມີຢູ່ໃນ ມັນມີຂໍ້ໜຶ່ງຢູ່ໃນອັນນາ ຂອງ 14 ນີ້ກໍ ເພິ່ນບອກວ່າເມື່ອເວລາໄດ້ເຂົ້າມາປາມັນນະ ໃຫ້ເອົາໄປຖວາຍຄູບາອາຈານສັນສາກ່ອນ ແລ້ວໄທບ້ານເຮົາຈັ່ງຄ່ອຍກິນຕາມຫຼັງ. ສະແດງວ່າ ສະນັ້ນເມື່ອເວລາຕອນນັ້ນມັນເຂົ້າໃໝ່ ເຫັນບໍ່ ເຮົາໄດ້ເຂົ້າໃໝ່ ເຮົາຈະເອົາເຂົ້າມັນມາຕຳ ແລ້ວກໍມາ ແລ້ວກໍໜຶ້ງເຂົ້າ ແລ້ວກໍໄປອັນນາ ຖວາຍຄູບາອາຈານ ຄ້າຍໆກັບເຮັດບຸນເຂົ້າໃໝ່. ແລ້ວກໍພໍດີໃນເວລານັ້ນຫັ້ນ ເຮົາກໍໄດ້ເອົາເຂົ້າເປືອກນີ້ມາໂຮມຢູ່ໃນ ອາດຈະຢູ່ໃນເດີ່ນບ້ານ ຫຼື ເດີ່ນວັດກໍໄດ້ ມາເປັນກອງກັນ ແລ້ວກໍນິມົນຄູບາອາຈານມາສູດເຂົ້າ ເພິ່ນຮ້ອງອັນນາ ສູດຄູນເຂົ້າ ຢາກໃຫ້ ເພື່ອໂດຍສະເພາະກັບເຂົ້າທີ່ຈະເອົາໄປປູກປີຕໍ່ໄປຫັ້ນນະ ເພິ່ນຮ້ອງເຂົ້າແນວ. ໝາຍວ່າເຂົ້າແນວທີ່ເຂົາປູກແມ່ນບໍ່? ເຈົ້າ ເພິ່ນຈະມາສູດຫັ້ນກ່ອນ ເອົາມາສູດ. ສະແດງເຖິງຄຳວ່າ ຕອນນີ້ນີ້ ການທຳບຸນກອງເຂົ້າທີ່ທ່ານເວົ້າມານີ້ນັ້ນ ແປວ່າໄປທຳຢູ່ທີ່ລານ ຫຼືວ່າມາທຳຢູ່ທີ່ວັດ ຫຼືໄປທຳຢູ່ທີ່ ຢູ່ໃສກໍໄດ້. ລາງບ່ອນນັ້ນ ເພິ່ນນິມົນຄູບາອາຈານນັ້ນໄປຢູ່ໄຮ່ຢູ່ນາເລີຍເດ້ ໄປເຮັດຢູ່ພຸ້ນ ໄປຢູ່ພຸ້ນເລີຍແມ່ນບໍ່? ເຈົ້າ ກັບຜູ້ຂ້າກໍເຄີຍເຫັນ. ແລ້ວສຳຄັນທີ່ສຸດນີ້ ໝາຍຄວາມມັນມີການກ່ຽວຂ້ອງກັບອັນນາ ສະໄໝອັນນາ ນຳສາສະໜາພຸດເຮົາກໍມີ. ໂອເຄ. ເຈົ້າ ເພາະວ່າມັນມີເລື່ອງກ່ຽວກັບ ຕາມຜູ້ຂ້າໄດ້ຈື່ມານີ້ແມ່ນ ພະອັນຍະໂກນທັນຍະນີ້ກໍ ສະໄໝຊາດກ່ອນໆນັ້ນ ເພິ່ນເຄີຍໄດ້ເປັນຊາວນາກັບນ້ອງຊາຍເພິ່ນ. ໂກນທັນຍະເປັນປັນຈະວັກຄີຜູ້ຕັ້ງໂຕ. ເຈົ້າ ຢູ່ໃນປັນຈະວັກຄີທັງຫ້າ ມີອົງໜຶ່ງຊື່ວ່າອັນຍະໂກນທັນຍະ. ອັນຍະໂກນທັນຍະແມ່ນຜູ້ດວງຕາເຫັນທຳຜູ້ທຳອິດນັ້ນ. ເຈົ້າ ເພິ່ນນີ້ໝາຍຄວາມວ່າຊາດກ່ອນໆຫັ້ນກໍ ເພິ່ນເຄີຍເປັນຊາວນາກັບນ້ອງຊາຍເພິ່ນ ແລ້ວເມື່ອເວລາວ່າເພິ່ນນັ້ນ ເຂົ້ານາເພິ່ນສຸກແລ້ວຫັ້ນນະ ກ່ຽວກັນມາແລ້ວ ເພິ່ນເອົາເຂົ້ານາໄປຖວາຍຄູບາອາຈານກ່ອນ. ບໍ່ທັນກິນເທື່ອ ວ່າໂຕເອງບໍ່ທັນກິນເທື່ອ ເອົາໄປຖວາຍຄູບາອາຈານກ່ອນ ແລ້ວກໍປາດຖະໜາວ່າ ຂໍໃຫ້ຜູ້ຂ້ານີ້ໄດ້ດວງຕາເຫັນທຳກ່ອນຄົນທັງຫຼາຍທັງປວງ. ອໍ. ໂດຍເຫດນີ້ແຫຼະ ເມື່ອເວລາວ່າປັນຈະວັກຄີທັງຫ້ານັ້ນມາຟັງທຳພະພຸດທະເຈົ້າທຳອິດນັ້ນກໍ ອັນຍະໂກນທັນຍະນີ້ໄດ້ດວງຕາເຫັນທຳກ່ອນໝູ່ໝົດ. ໝາຍຄວາມເລື່ອງອະລິຍະສັດສີ່. ເຈົ້າ ໂດຍເຫດນີ້ພະພຸດທະເຈົ້າເພິ່ນຈຶ່ງວ່າ ເວລາເພິ່ນເທດທຳມະຈັກຫັ້ນກໍ ມັນມີຕອນໜຶ່ງເພິ່ນວ່າ ອັນຍາສິວັດຕະໂພໂກນທັນໂຍ. ອໍ ເຫັນບໍ່? ໝາຍຄວາມວ່າສະແດງວ່າຮັກສານາມະກຽດ ນາມະຍົດຂອງ ເຈົ້າ ພະອັນຍະໂກນທັນຍະນີ້ໄວ້ຢູ່. ອັນຍາສິນີ້ແປວ່າເຫັນແລ້ວນໍ. ອັນຍາສິວັດຕະໂພໂກນທັນໂຍ ແປວ່າ ໂອ້ ໂກນທັນຍະເຫັນແລ້ວນໍ. ຄ້າຍໆກັບໂກນທັນຍະ ໝາຍຄວາມວ່າເພິ່ນມີດວງຕາເຫັນທຳຂຶ້ນ ຄ້າຍໆກັບໄດ້ສຳເລັດເປັນໂສດາບັນແລ້ວ ເປັນຜູ້ທຳອິດໃນສາສະໜາພຸດເຮົາ. ອັນນີ້ແປວ່າພໍ່ແມ່ເຮົາຫັ້ນ ເພິ່ນຢາກໃຫ້ເຮົາຫັ້ນໄດ້ຕາມຮອຍຂອງພະອະລິຍະເຈົ້າທັງຫຼາຍ ຈຶ່ງບອກໃຫ້ລູກຫຼານວ່າ ເວລາເຮັດບຸນກອງເຂົ້າເດີ ໃຫ້ເຮັດບຸນເດີ ເວລາພວກເຈົ້າຊິຂົນເຂົ້າຂຶ້ນເລົ້າຂຶ້ນເຢຍນະ ໃຫ້ເຮັດບຸນສາກ່ອນ ເອົາເຂົ້ານີ້ໄປທານຄູບາອາຈານສາກ່ອນ ແລ້ວກໍເຂົ້າຊິເຮັດໄວ້ປີໜ້າ ໃຫ້ເອົາເພິ່ນມາສູດມາສອນ ໃຫ້ຈະໄດ້ເຂົ້າທະວີຄູນ. ໝາຍຄວາມວ່າທະວີຂຶ້ນຫຼາຍກວ່າຈາກສິ່ງທີ່ປີຜ່ານມາ. ເຈົ້າ ອັນນີ້ເປັນຕົ້ນຕໍມັນຢູ່ບ່ອນຫັ້ນເຈົ້າ. ເອົາ ອັນນີ້ນີ້ ເມື່ອເວົ້າມາຮອດຕອນນີ້ນີ້ແລ້ວນັ້ນ ກໍຄິດວ່າຢູ່ໃນຕົວຂໍ້ຕົວທີສອງ ແລ້ວນີ້ ທ່ານນັ້ນມີອີ່ຫຍັງແດ່ ຢາກຈະຂ່າວໃຫ້ທ່ານພໍ່ແມ່ພີ່ນ້ອງຂອງເຮົານັ້ນໄດ້ຮູ້ຈັກກ່ຽວກັບ ນອກໄປຈາກສິ່ງທີ່ບັນຍາຍມານີ້ອີກ ກ່ຽວກັບເລື່ອງ ບອກວ່າເດືອນຕົວທີສອງ ຮີດທີສອງ ສິ່ງທີ່ມີອັນນີ້ ທ່ານພໍ່ແມ່ພີ່ນ້ອງຂອງເຮົານັ້ນຢາກລໍຄອຍຟັງເພີ່ມເຕີມອີກໃນສິ່ງທີ່ທ່ານເວົ້າມານີ້ ຕົວໃດສິ່ງທີ່ວ່າທ່ານພໍ່ແມ່ພີ່ນ້ອງຍັງບໍ່ທັນເຂົ້າໃຈນັ້ນ ຢາກຈະຊ້ຳກໍກະລຸນາໄດ້ເລີຍ. ຄວາມຈິງຫັ້ນ ຜູ້ຂ້າຢາກອັນນັ້ນເນັ້ນຕື່ມ ຄືວ່າພີ່ນ້ອງເຮົາຫັ້ນ ລາງຄົນກໍອາດຈະບໍ່ໄດ້ເຮັດໄຮ່ເຮັດນາ ແຕ່ວ່າໄດ້ເຮັດສວນ ອາດຈະເປັນສວນກ້ວຍ ສວນໝາກມີ້ ສວນມ່ວງ ສວນຫຍັງກໍແລ້ວແຕ່ ເມື່ອເວລາເຮົາໄດ້ເກັບຜົນທຳອິດຫັ້ນນະ ກໍຢາກແນະນຳໃຫ້ອັນນ່າ ພີ່ນ້ອງຫັ້ນເອົາໄປເຄນຄູບາສາກ່ອນ ກ່ອນເຮົາຈະໄປຊື້ໄປຂາຍໄປຫຍັງກໍແຕ່ ເພາະວ່າຫຍັງ ເພິ່ນເອີ້ນວ່າສະຫຼອງຜົນໃໝ່. ສະຫຼອງຜົນໃໝ່. ເຈົ້າ ສະຫຼອງຜົນໃໝ່ນັ້ນໝາຍຄວາມວ່າ ພວກເຮົານັ້ນນັບຖືຄູບາອາຈານນັ້ນເໜືອເກົ້າເໜືອຫົວ ແມ່ນບໍ່? ເປັນຜູ້ທີ່ວ່າເຮົາເຄົາລົບບູຊາ. ດ້ວຍເຫດນີ້ ອັນນ່າ ພໍ່ແມ່ພີ່ນ້ອງຫັ້ນຈຶ່ງວ່າໄດ້ເຮັດອັນນ່າ ເຮັດຮີດ 12 ຄອງ 14 ນີ້ນະ. ເພາະຄອງ 14 ນີ້ມີຂໍ້ໜຶ່ງເພິ່ນບອກແຈ້ງວ່າ ເວລາເຂົ້າມາປາມັນກໍໃຫ້ເອົາໄປຖວາຍຄູບາອາຈານສາກ່ອນ. ອັນນີ້ບໍ່ໝາຍຄວາມວ່າເຮົາເຮັດບຸນຍາມນີ້ແລ້ວຊິໄດ້ບຸນແຕ່ນີ້ ບໍ່ແມ່ນ ເຮັດຍາມໃດກໍໄດ້ບຸນນັ້ນນະ ແຕ່ວ່າຂໍ້ນີ້ນີ້ໝາຍຄວາມວ່າເປັນຈາຮີດພວກເຮົາ. ເປັນຈາຮີດ. ເຈົ້າ ເມື່ອເວລາເຮົາເຮັດຫຍັງກະຢ່າ ທີ່ເຮົາເກັບກ່ຽວ ທຳອິດຫັ້ນນະ ໃຫ້ເອົາໄປຖວາຍຄູບາອາຈານສາກ່ອນ ແລ້ວຄ່ອຍເອົາໄປຊື້ໄປຂາຍຕາມຫຼັງ ຫຼືເອົາໄປກິນຕາມຫຼັງ. ເຮັດຈັ່ງຊີ້ ເພິ່ນເຮັດວ່າເຮັດຕາມຮອຍຂອງພະອະລິຍະເຈົ້າ. ຕາມຮອຍຂອງພະອະລິຍະເຈົ້າ ຫຼືວ່າຕາມຮີດຂອງພໍ່ແມ່. ຈັ່ງຊັ້ນກໍຖືກເຈົ້າ. ເອົາ ໝາຍຄວາມວ່າເພິ່ນຖືມາແລ້ວ ກໍເລີຍກາຍເປັນຮີດ. ເຈົ້າ ເຈົ້າ. ໂອເຄ ທ່ານພໍ່ແມ່ພີ່ນ້ອງທາງບ້ານທີ່ເຄົາລົບ ແລະ ຮັກແພງ ແລະ ມາຮອດຕອນນີ້ ກ່ອນເຮົາຈະກ້າວເຂົ້າເປັນຕອນຕົວທີສາມ ກໍຢາກໃຫ້ທ່ານພໍ່ແມ່ພີ່ນ້ອງນັ້ນໄດ້ພັກຜ່ອນ ດື່ມນ້ຳດື່ມທ່າສາກ່ອນ ຈຶ່ງຄ່ອຍເຂົ້າມາເວົ້າລວມກັນ ແມ່ນຕົວະເນາະ? ເຈົ້າ. ໂອເຄ ເພື່ອບໍ່ໃຫ້ການເສຍເວລາ ກະລຸນາເດີທ່ານພໍ່ແມ່ພີ່ນ້ອງ.